ອັນຍອງຮາເຊໂຍ ສະຫວັດດີຄັບພີ່ນ້ອງ. ມື້ນີ້ເລີກງານຄ່ຳ 7 ໂມງກວ່າແລ້ວພີ່ນ້ອງ. ມື້ນີ້ເລີກງານ 6 ໂມງເຄິ່ງພີ່ນ້ອງເນາະ. ເລີກງານ 6 ໂມງເຄິ່ງ ແລ້ວເພິ່ນພາໄປກິນເຂົ້າ. ດຽວເມື່ອຮອດຫ້ອງຈະຊິເລົ່າໃຫ້ຟັງເນາະພີ່ນ້ອງເນາະ. ໄດ້ຍິນສຽງຢູ່ບໍ່? ເພາະວ່າໜູໃສ່ຫູຟັງເດ້ຕອນນີ້ ຈັກສຽງມັນບໍ່ດັງ ຢ້ານສຽງມັນບໍ່ດັງເນາະ ຂໍອະໄພຫຼາຍໆເດີພີ່ນ້ອງ. ນີ້ພີ່ນ້ອງ ອັນນີ້ບ່ອນຂຶ້ນລົດໂດຍສານເດີ ລົດຕູ້ ລົດບັສ ລົດເມ ລົດຫຍັງຕ່າງໆເນາະ ເພິ່ນເປັນຄິວລົດນະ ບໍລິການລົດທົວ ລົດບັສ ລົດແທັກຊີເນາະ. ແຕ່ບໍ່ຮູ້ທາງໄປເຊີຍກໍໄດ້. ພີ່ນ້ອງ ຄັ້ງແລກເດີທີ່ສະເຫວີຍຍ່າງ ສະເຫວີຍມາຮອດ ມາຄ່ຳແໝ ເມືອຄ່ຳແໝ ຄັ້ງແລກເລີຍເດນີ້ ຕັ້ງແຕ່ມາຈົນຊິຮອດເດືອນແລ້ວເນາະ. ຂ້າມຝັ່ງນີ້ມາຢູ່ຝັ່ງນີ້ມືດ ແຕ່ປົກກະຕິກໍຊິຢູ່ຝັ່ງນັ້ນເນາະ ມືດໆແນວນີ້. ມື້ນີ້ຄ່ຳອີ່ຫຼີ. ງາມບໍ່ພີ່ນ້ອງ? ໜູວ່າງາມໄດ໋. ຖ່າຍຮູບໄວ້ກ່ອນ. ໂອ້ ງາມເດ້ເນາະພີ່ນ້ອງ ງາມອີ່ຫຼີ. ທາງນັ້ນນະ ກະດອກຊາກຸຣະຍັງບໍ່ໄດ້ຫຼົ່ນເບິດດອກພີ່ນ້ອງ ຍັງເລີ່ມບານນຳກໍມີ. ອ້າວ ຂໍອະໄພ ມືບັງເລນກ້ອງ. ອາດຈະເປັນດອກຊາກຸຣະນະຄະ. ແລ້ວກໍຊິມີສະພານອີກອັນໜຶ່ງ ຫຍັບຂຶ້ນໄປເທິງອີກກໍມີອີກອັນໜຶ່ງເດ້ພີ່ນ້ອງ ສະພານນະ ຫ້າສະພານເນາະໃນເມືອງນີ້. ໂອ້ຍ ສຽງຫຍັງ? ສຽງຫຍັງພີ່ນ້ອງ? ໄປກິນເຂົ້າແລ້ວ ເຖົ້າແກ່ເພິ່ນເບິ່ງໂມງ ໂອ້ ວ່າຊັ້ນ 7 ໂມງແລ້ວ 7 ໂມງແລ້ວວ່າຊັ້ນ ໂອ້ ວ່າຊັ້ນ. ພີ່ນ້ອງ ຢາກຮູ້ວ່າສະເຫວີຍຫົວອີ່ຫຍັງ ຄິດເຫັນສະພາບເຈົ້າຂອງໄປກິນເຂົ້າ. ອຸ້ຍ ໂທດທີ ຖືກໜ້າເຂົາບໍ່ຈັກ ເຫັນໜ້າເຂົາບໍ່ຈັກ. ໂອ້ຍ ຂໍອະນຸຍາດ. ບັນຍາກາດຍາມແລງງາມເນາະ. ຂ້າມທາງກ່ອນ. ກັບມາຮອດແລ້ວ ພີ່ນ້ອງ. ຈະຮູ້ວ່າສະພາບຂ້ອຍໄປກິນເຂົ້າສະພາບໃດນີ້ ສະພາບນີ້ແຫຼະ. ແບບນີ້ແຫຼະສະພາບໄປກິນເຂົ້ານັ້ນພີ່ນ້ອງ ນີ້ເບິ່ງເອົາ. ນັ້ນນີ້ແຫຼະສະພາບຂ້ອຍໄປກິນເຂົ້າ ເບິ່ງກວ່າເຖົ້າແກ່ພາຂ້ອຍໄປກິນເຂົ້າ. ໂອ້ຍ ຂ້ອຍລະເມື່ອຍນຳເດ້ເຖົ້າແກ່ເອີຍ. ໄປ ດຽວເຂົ້າຫ້ອງກ່ອນ. ແນວໃດນີ້ ຍັງໄງ? ດູກ່ອນ ແລ້ວຊິເອົາອັນນີ້ອອກມາຕາກ. ເອີຍ ຫາມາຕັ້ງກ່ອນ. ໂອ້ຍ ສະພາບພີ່ນ້ອງເອີຍ. ສະພາບກໍໄປກິນເຂົ້ານະ ສະພາບນີ້ແຫຼະພີ່ນ້ອງ ເຈົ້າບໍ່ສັງເກດເບິ່ງສະພາບນີ້ ມັນເປັນແນວໃດ ເປັນຕາເບິ່ງຢູ່ບໍ່? ຂ້ອຍລະອາຍເຂົາເດ້. ເຮົາກໍຖາມໂນ່ນນີ້ນັ້ນເນາະ ຄັນເຮົາຊິລະຜົມແນວນີ້ກໍໄດ້ ແຕ່ວ່າພີ່ນ້ອງ ມັນແນວໃດບຸ ຢາງຂາດບໍນະ ຢາງຂາດອີ່ຫຼີ ບໍ່ເຫັນຢາງເລີຍ. ທີ່ຈິງກໍສະມື້ຄືນເດ້ ແຕ່ວ່າມັນຫຍຸ້ງອີກລະຜົມນະ ໂອ້ ໃສ່ໝວກເຮັດວຽກມັນກໍຫຍຸ້ງເລີຍເນາະ. ສະພາບນີ້ນະ ຂ້ອຍໄປເຮັດວຽກນັ້ນ ຂ້ອຍໄປກິນເຂົ້ານະແມ່ ສະພາບຂ້ອຍໄປກິນເຂົ້ານະ ສະພາບນີ້ນະພີ່ນ້ອງ. ຂ້ອຍກໍຢາກລະອັນນີ້ໄປຢູ່ ແຕ່ວ່າມັນແນວໃດບຸ. ມາເລົ່າໃຫ້ຟັງບັດນີ້ ມື້ນີ້ເຖົ້າແກ່ໃຈດີພາໄປກິນເຂົ້າ ອັນ ແລະເອົາອັນນີ້ໃຫ້ ຊົງຊູຫຍັງ ບໍ່ຮູ້ຄ່ະ ພີ່ນ້ອງ. ໂອ້ຍ ແທງຕາເຈົ້າຂອງຊະນີ້. ໂອ້ຍ ມັນຄືອີ່ຫຍັງ ຂ້ອຍຍັງບໍ່ຮູ້ ດຽວຂ້ອຍຊິໄປແປກ່ອນ. ແລ້ວບັດນີ້ ຫຼືວ່າຂ້ອຍມາເອົາໄວ້ ໄປແຫຼະ ເພິ່ນກໍເອົາສັ່ງເຫຼົ້າເນາະພີ່ນ້ອງເນາະ. ຄັ້ງແລກເດ້ ຄັ້ງແລກກິນເຫຼົ້າເກົາຫຼີ ຢາກລອງເບິ່ງຊື່ໆດອກ ລອງເບິ່ງຊື່ໆ. ໄປ ເພິ່ນກໍຍື່ນ ເພິ່ນກໍຊິເອົາຈອກ ຈັບຈອກໃຫ້ເພິ່ນ ອີ່ຫຍັງ ອີ່ຫຍັງ ເຮັດອີ່ຫຍັງ ຍື່ນໃຫ້ ປ້າດ ຈອກມັນຈະມີຈອກນ້ອຍໆເນາະ ຈອກຂອງເຂົາພີ່ນ້ອງ. ເພິ່ນກໍຍື່ນໃຫ້ ແລ້ວກໍມາຊົນ ຊົນ ຊົນ ບ້ານເຮົາກໍໄດ້ເນາະ ຍົກ ເພິ່ນຍົກປຶບບາດດຽວ ໜູກໍຈິບເບິ່ງ ເຫຼົ້າຄັກໆ ກະເພາະນີ້ຊິບໍ່ຂຶ້ນບໍ່ກິນນີ້. ໂອ້ຍ ບໍ່ໄຫວດອກ ອັນນີ້ບໍ່ໄດ້ດອກ ເທື່ອໜ້າຂ້ອຍບໍ່ເອົາ ຄິດໃນໃຈ. ເອົາຈອກດຽວພີ່ນ້ອງ ແລ້ວກໍບໍ່ໄດ້ກິນເບິດດອກ ແລ້ວກໍກິນເຂົ້າ ພີ່ນ້ອງ. ຂ້ອຍລະໃຊ້ໄມ້ຕະກຽບເຂົາບໍ່ເປັນ ບ້ານເຮົາໃຊ້ຕະກຽບໄມ້ໄຜ່ເນາະ ເຂົາໃຊ້ຕະກຽບເຫຼັກເນາະ ແລ້ວບັດນີ້ເຮົາພັດບໍ່ຄຸ້ນເຄີຍກັບອັນແປໆນະພີ່ນ້ອງ ມັນແບບແປໆນະນະ. ລາວບໍ່ຄຸ້ນເຄີຍກັບຕະກຽບເພິ່ນແຫຼະ ເຈົ້າຂອງຮ້ານຫຼືອີ່ຫຍັງແຫຼະ ເອົາເຫຼັກໜີບມາໃຫ້ເຮົາຄີບເນາະ ເຮົາກໍເຮັດ ແລ້ວກະເອົາ ມັນເປັນຮ້ານຫຍັງກໍບໍ່ຮູ້ດອກ ແຕ່ວ່າມັນຄ້າຍໆໝູຕົ້ມໝູຫຍັງນີ້ແຫຼະເນາະ ຈິມກີໝູອີ່ຫຍັງປະມານນີ້ແຫຼະ ປະມານນີ້ແຫຼະ. ໜູກໍບໍ່ຮູ້ດອກ ໃຜຮູ້ກໍຄອມເມັນບອກແດ່ເດີ ບໍ່ຮູ້. ເພິ່ນກະ ສະເຫວີຍບົດອັນນັ້ນ ເພິ່ນກໍເຖົ້າແກ່ດຶງຈານສະເຫວີຍໄປ ແລ້ວກໍແກະເນື້ອອອກ ແກະເນື້ອໃຫ້ແມ່. ໂອ້ຍ ເຖົ້າແກ່ເອີຍ ໄດ້ຢາກຫົວພຸ້ນເນາະ. ແລ້ວພີ່ນ້ອງໃນຮ້ານນະ ມີຄົນໄທຄົນໜຶ່ງເດີ ແລ້ວເພິ່ນກໍເລີຍຖາມເລື່ອງເງິນເດືອນເນາະ. ອັນໃດກໍ ໜູກໍເລີຍວ່າ ອັນ ຊິເອົາໄວ້ຈັກ 100,000 ແລ້ວ ອັນນັ້ນລາວວ່າພໍໃຊ້ຢູ່ບໍ່ ວ່າຊັ້ນ. 200,000 ກໍໄດ້ ທີ່ເຫຼືອກໍໂອນເຂົ້າບັນຊີເບິດ. ກໍໂອເຄ ເພິ່ນກໍເວົ້າອີ່ຫຍັງກັນ ໜູກໍບໍ່ຮູ້ດອກ ບໍ່ຮູ້ພາສາເພິ່ນເນາະ ຮຽນກໍບໍ່ຈື່ຊ້ຳພີ່ນ້ອງ. ຫາກກໍໄດ້ແຕ່ ພະມະກໍຊະໂຍ ມະກໍຊະໂຍ. ເພິ່ນກໍຊິຖາມວ່າ ກິມຈິ ມັນມີຜັກກິມຈິ ຜັກອີ່ຫຍັງທີ່ເຂົາໄປຄຸກໆໆ ກັບກິມຈິນັ້ນນະ. ເຖົ້າແກ່ວ່າ ມະກໍ ມະກໍ ໂອ້ ໂນ ໂນ ອັນມະກໍ ອັນມະກໍ ໄດ້ຢາກຫົວ ອັນມະກໍໂຍ. ບໍ່ຮູ້ດອກ ຈັກເຂົາແປວ່າຫຍັງ. ໜູກໍ ໂນ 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 ອັນມະກໍ ເພິ່ນວ່າ ມັນຄືຫຍັງ ບໍ່ກິນ ບໍ່ກິນ ປະມານນີ້ເນາະ. ແລະພີ່ນ້ອງ ສຳຄັນມາຈ້າ ຂ້ອຍໄດ້ຂອງມາທຸກເຈົ້າເດີມື້ນີ້ ຂ້ອຍວຽກເລີກຄ່ຳ ແທນແທນ ພີ່ນ້ອງ. ໂອ້ ຂ້ອຍໄດ້ເງິນມາ 30,000 ພີ່ນ້ອງ ເງິນເກົາຫຼີຄັ້ງແລກ. 30,000 ເດີຈ້າ ພີ່ນ້ອງ 30,000 ຜູ້ໃດ ຖ້າເປັນເງິນບາດບ້ານເຮົາກໍປະມານ 500. ນີ້ຂ້ອຍໄດ້ເງິນວອນຄັ້ງແລກໃນຊີວິດເດີ ເງິນວອນ. ເອົາມາອ້າງ ເອົາມາອ້າງພີ່ນ້ອງ. ພີ່ນ້ອງ ມີແຕ່ເລກ 7 ລົງທ້າຍໄດ໋ພີ່ນ້ອງ 37 67 97 ມີແຕ່ເລກ 7 ລົງທ້າຍເລີຍ ສາມໃບເນາະ. ເບິ່ງກ່ອນນະ ພີ່ນ້ອງ ເພິ່ນວ່າ ທິບ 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 ຕະເລີດກັນ ອໍ ທິບ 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 ເພິ່ນວ່າ ມື້ນີ້ເຮັດວຽກຄ່ຳເນາະ ເພິ່ນກໍເລີຍໃຫ້ທິບມາ 30,000 ຈ້າ ພີ່ນ້ອງ. ອີ່ຫຍັງ ພີ່ນ້ອງເອີຍ ກໍບໍ່ຈັກແນວຊິເວົ້າ ຄຳສາມນິດາ ຄຳສາມນິດາ. ເພິ່ນກໍພາໄປກິນເຂົ້າມື້ນີ້ເນາະ. ມື້ນີ້ນະ ພັບເກັບຜ້າຫົ່ມພີ່ນ້ອງເນາະ ເກັບມ້ຽນຜ້າຫົ່ມ ມ້ຽນຜ້າປົກໝາກແຕງ ແຕ່ວ່າເຮົາບໍ່ໄດ້ພັບບໍ່ໄດ້ຫຍັງດອກ ເພິ່ນຈ້າງຄົນມາພັບເນາະ. ເຮົາມີແຄ່ເອົາກີບທີ່ເພິ່ນໜີບອອກແຄ່ນັ້ນເນາະ. ເລີກງານ 6 ໂມງເຄິ່ງມື້ນີ້ 6 ໂມງເຄິ່ງພີ່ນ້ອງ ເລີກງານແລ້ວກໍພໍດີເພິ່ນພາໄປກິນເຂົ້າ ແລ້ວກໍເພິ່ນກໍເອົາເງິນໃຫ້ໃນລົດ ນັ່ງໃນລົດກໍເອົາເງິນໃຫ້ເລີຍ. ໂອ້ ພີ່ນ້ອງ ຂ້ອຍໄດ້ເງິນແລ້ວເດີຈ້າ. ຂ້ອຍຊິໄປຊື້ຫຍັງ ຂ້ອຍຍັງບໍ່ຮູ້ ຂ້ອຍກໍຊິເກັບໄວ້ເນາະພີ່ນ້ອງເນາະ. ສ່ວນເງິນເດືອນພຸ້ນແຫຼະ ບັດມື້ຊິຮອດຈັ່ງເອົາບັນຊີໃຫ້ເພິ່ນ ໃຫ້ເພິ່ນໄປໂອນເຂົ້າໃຫ້ເນາະ. ຊື້ອັນນັ້ນຊື້ໄວ້ 200,000 ພໍໄດ້ໃຊ້ ພໍໄດ້ຊື້ໂນ່ນນີ້ນັ້ນ. ຈັກຊິໄດ້ເທົ່າໃດເງິນເດືອນ ກໍຖ້າຟັງເບິ່ງ ຖ້າມາລໍລຸ້ນນຳກັນເດີພີ່ນ້ອງເດີ. ຂ້ອຍລະດີໃຈເດ້ ໂອເຄ ໃຫ້ຕິບ. ອັນນີ້ແນ່ ແນວກິນແນວຢູ່ແນ່. ພາໄປລ້ຽງເຂົ້າ ວ້າ ເຖົ້າແກ່ຂ້ອຍຄືໃຈດີແທ້. ເຂົາມາຢູ່ຊິຮອດເດືອນ ເຖົ້າແກ່ພາໄປລ້ຽງເຂົ້າພີ່ນ້ອງ ກັບໃຫ້ຕິບເນາະ. ເພິ່ນພາໄປລ້ຽງເຂົ້ານັ້ນເທື່ອແລກເນາະ ອັນນີ້ ແຕ່ວ່າພາໄປກິນເຂົ້າເທື່ອໜຶ່ງແລ້ວເນາະ. ຂ້ອຍລະສ້າງໂຄງຂ້ອຍນີ້ໄດ້ ມັນຫຍຸ້ງ ເຮັດແນວໃດມັນຈັ່ງຊິບໍ່ຫຍຸ້ງ? ຄ່ອຍໆສ້າງອອກເນາະ ມັນຈັ່ງບໍ່ຫຍຸ້ງ. ຫັ້ນແຫຼະພີ່ນ້ອງ ກໍຄືມາເລົ່າໃຫ້ຟັງບັດນີ້. ເລີຍບໍ່ວ່າຊິພາພໍ່ແມ່ພີ່ນ້ອງໄປເບິ່ງຕາເວັນຕົກດິນ ກໍເລີຍບໍ່ໄດ້ພາໄປຊ້ຳ. ບໍ່ເປັນຫຍັງດອກ ອີກຫຼາຍມື້ຢູ່ເຮົາຢູ່ນະ ອີກເປັນເດືອນ ຫຼາຍເດືອນຢູ່ 3-4 ເດືອນພຸ້ນເຮົາຢູ່. ຖ້າໄດ້ຕໍ່ກໍ 7-8 ເດືອນ 6-7 ເດືອນ ແມ່ນບໍ່ຜິດເນາະ. ພີ່ນ້ອງ ກໍຕາມນັ້ນແຫຼະ ບໍ່ມີຫຍັງຫຼາຍດອກ ມາອັນເລົ່າໃຫ້ຟັງຊື່ໆເນາະ. ເບິ່ງແລ້ວກໍຄວາມວ່າມັນຫຍຸ້ງນະພີ່ນ້ອງ ເບິ່ງກວ່າ ມັນຫຍຸ້ງແນວໃດນີ້ນະ ຜົມ ມື້ວານນີ້ນະ ຫວີຄັກຫວີແນ່ແລ້ວໄດ໋ ບັດມັນພັດໄປຫຍຸ້ງກັນແນວໃດ ຍັງງົງຢູ່. ໂອເຄພີ່ນ້ອງ ບໍ່ສົນນຳຜົມເນາະ. ສະພາບຂ້ອຍໄປກິນເຂົ້າກໍແບບທີ່ເຈົ້າເຫັນນັ້ນແຫຼະ ໃນຕົ້ນຄລິບນັ້ນແຫຼະ ນັ້ນແຫຼະ. ຄັນລະແນວນີ້ ຂ້ອຍຢາງຂ້ອຍບໍ່ເຫັນ ຂ້ອຍວ່າມັດ ເອົ້າ ຢາງຂ້ອຍຫາຍໄປໃສ ຂ້ອຍຫາຢາງຂ້ອຍ ຊັ້ນຂ້ອຍກໍມັດຂຶ້ນແນວນີ້ແຫຼະ. ມັນລະບໍ່ເຫັນຢາງ ບໍ່ເຫັນຫຍັງເລີຍ ກໍເລີຍບໍ່ໄດ້ຫຍັງເນາະ. ໂອເຄພີ່ນ້ອງ ກໍຊິເກັບບັນຍາກາດສ່ຳນີ້ ຂອບຄຸນທຸກໆກຳລັງໃຈເດີພີ່ນ້ອງເດີ. ຂ້ອຍໄດ້ຕິບແລ້ວ ຄັ້ງແລກເດ້ 30,000 ກໍໄດ້ພີ່ນ້ອງ 30,000 ກໍໄດ້. ຕີເປັນເງິນບ້ານເຮົາກໍປະມານ 500 ເນາະ 500 600 ເນາະພີ່ນ້ອງເນາະ. ເງິນບາດນະ ປະມານ 500 600. ກໍຂອບຄຸນຫຼາຍໆເດີ ມາກໍລົງລົດກະ ຄຳສາມນິດາສາຈັງນິມ ຄຳສາມນິດາສາໂມນິມເນາະ. ນີ້ໆ ເພິ່ນກໍບາຍບາຍ ບາຍບາຍ ເຖົ້າແກ່ກໍບາຍບາຍອີກໄດ໋. ແຕ່ເກົ່າເຮົາມີແຕ່ບາຍບາຍກັບຊາໂມນິມເນາະ ຊາຈັງນິມເຮົາບໍ່ຄ່ອຍໄດ້ບາຍບາຍດອກ. ເຮັດບາຍບາຍ ມື້ນີ້ເຖົ້າແກ່ກໍບາຍບາຍ. ແລ້ວຊິມາເລົ່າໃຫ້ຟັງອີກ ຍັງບໍ່ໄດ້ຈົບເດີພີ່ນ້ອງ ຄລິບໜ້າກ່ອນ ຄລິບນີ້ຈົບສ່ຳນີ້. ຂອບຄຸນຫຼາຍໆເດີ ເຈີກັນຄລິບໜ້າພີ່ນ້ອງເອີຍ ຂອບຄຸນທຸກໆກຳລັງໃຈນະຄະ.